ສະບາຍດີອ້າຍນ້ອງໝູ່ເພື່ອນທຸກຄົນ, ມື້ນີ້ກໍຢູ່ກັບມອດຄົນເໜືອດວງຟາມເນາະ. ມື້ນີ້ກໍຊິພາໄປເບິ່ງໄກ່ເນາະ, ໄກ່ທີ່ເຮົາປ່ອຍຝູງໄວ້ຢູ່ນຳທີມງານຂອງເຮົາເນາະ. ຂີ່ລົດມາກໍໄດ້ຜ່ານທົ່ງໄຮ່ທົ່ງນາມາເນາະ, ຢູ່ແບບນີ້ແຫຼະ ຢູ່ເຢັນເປັນສຸກ ຢູ່ກັບທຳມະຊາດບ້ານນອກບ້ານນາພີ້ແຫຼະ. ແຕ່ກໍບໍ່ແມ່ນບ້ານນອກປານໃດເນາະ, ເພາະວ່ານີ້ມັນຢູ່ເຂດທຳມະດາເນາະ, ໄປຕົວເມືອງກໍປະມານຊົ່ວໂມງປາຍ 2 ຊົ່ວໂມງຮອດເນາະ. ຢູ່ກັບທຳມະຊາດບັນຍາກາດໜາວໆແບບນີ້ແຫຼະຂ້ອຍມັກເນາະ, ເພາະວ່າຕອນຍັງນ້ອຍຫັ້ນນະ ຂ້ອຍຢູ່ຕົວເມືອງຫຼາຍເກີນໄປ, ສັງຄົມມັນແອອັດ. ບາດໃຫຍ່ມາຂ້ອຍກໍເລີຍເລືອກມາຢູ່ເຂດນອກນີ້ເນາະ, ຢູ່ກັບທຳມະຊາດໂປ່ງໃສເນາະ, ຢູ່ທົ່ງໄຮ່ທົ່ງນາແບບສະບາຍໆ. ບາດນີ້ເຮົາກໍໄດ້ມາຮອດບ່ອນທີ່ເຮົາຊິມາເບິ່ງໄກ່ຂອງເຮົາແລ້ວເນາະ, ໄກ່ຂອງເຮົາກໍລ້ຽງໄວ້ນີ້ເນາະ, ກໍໄດ້ມີໝູ່ຄູ່ທີມງານມັກຕີໄກ່ຄືເຮົານີ້ແຫຼະ ທີ່ເປັນຄົນເບິ່ງແຍງດູແລເນາະ. ມາບາດນີ້ເຮົາກໍໄດ້ຊອກເຫັນແລ້ວເນາະ, ໂຕນີ້ເນາະ ໂຕທີ່ເຮົາຕັ້ງໃຈມາເບິ່ງເນາະ. ມາບາດນີ້ເຮົາກໍໄດ້ບອກໂອລັບເນາະ, ຄົນທີ່ເບິ່ງແຍງດູແລມັນແຕ່ລະມື້ເນາະ, ຈັບມາເບິ່ງເນາະ, ມາກວດເບິ່ງສະພາບຮ່າງກາຍມັນ. ຖ້າສຸຂະພາບຮ່າງກາຍມັນແຂງແຮງສົມບູນດີເນາະ, ເຮົາຈະໄດ້ເອົາໄປລ້ຽງຕີເນາະໂຕນີ້. ມາບາດນີ້ກໍໄດ້ຈັບໄດ້ແລ້ວເນາະ, ມາເບິ່ງສະພາບຮ່າງກາຍມັນວ່າເປັນແນວໃດ, ແຂງແຮງສົມບູນຢູ່ບໍ່. ເບິ່ງເກັດແຂ້ງເກັດຂາເນາະ, ງາມແຮງເນາະໂຕນີ້. ອາຍຸອານາມກໍໃກ້ຊິຮອດ 1 ປີແລ້ວເນາະ, ເພາະວ່າມັນເກີດວັນທີ 20 ເດືອນ 8 ເນາະ. ເບິ່ງໜ້າຕາສີສັນເນາະ, ຍັງງາມຍັງຫຼໍ່ເຫຼົາເໝືອນເດີມເນາະໂຕນີ້. ເບິ່ງນຳສີນຳຂົນກໍຍັງເງົາງາມຢູ່ເນາະໂຕນີ້, ເພາະວ່າມັນໄດ້ຢູ່ກັບທຳມະຊາດແບບຢູ່ເຢັນເປັນສຸກເລີຍເນາະໂຕນີ້. ຂ້ອຍກໍໄດ້ກວດເບິ່ງປີກເບິ່ງຫາງເນາະ, ຖືວ່າແຂງແຮງສົມບູນເນາະ, ພ້ອມໝົດທຸກຢ່າງແລ້ວເນາະ. ໃຈເຢັນໆໄວ້ເນາະ, ໃຈຮ້ອນດຽວເສຍຂອງເນາະ, ອີກບໍ່ດົນກໍຈະໄດ້ເອົາອອກມາທຳຮ່າງກາຍແລ້ວເນາະໂຕນີ້. ເອົາ ຝາກອ້າຍນ້ອງໝູ່ເພື່ອນທຸກຄົນຕິດຕາມເດີ, ຄ້າຍໄກ່ຕີມອດຄົນເໜືອດວງຟາມ. ເອົາ ຂໍຂອບໃຈ.